ແຕ່ຂາຍຂຽດບໍ່? ໂດຍ ມາແຕ່ໄປເອົາຂຽດ. ໂດຍ ຂໍອະນຸຍາດເດີ. ມັນຄ່ຳແລ້ວ ມັນບໍ່ໄດ້ຂາຍ ເອົາມາໄວ້ຂາຍມື້ອື່ນ. ໃສ່ມາເບິ່ງກ່ອນນ້ອງ. ພີ່ນ້ອງເອີຍເນາະ ໄດ້ຈັກຄຸມື້ນີ້ນະ? ໄດ້ສອງຄຸ ຊື້ຊ່ອຍແດ່. ໄດ້ ໂອ້ ພີ່ນ້ອງເອີຍເນາະ ອໍ ມີແຕ່ໂຕງາມໆເລີຍ ຂຽດຄຸ ຄຸ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງເຂົ້າມາທາງບ້ານນ້ອງຂວັນມາເດີພີ່ນ້ອງເດີເນາະ. ເຮົາກໍເຂົ້າມາຄັ້ງທີສອງເນາະ ຄັ້ງແລກກໍຄືມາກັບຫຼວງປູ່ເນາະ ທີ່ວ່າມາແຕ່ຝັ່ງໄທແຫຼະພີ່ນ້ອງເນາະ. ແລ້ວກໍມາ ເພິ່ນມາແຈກເສື້ອຜຸງເສື້ອຜ້າໃຫ້ນ້ອງຂວັນ ແລ້ວກໍໃຫ້ເຂົ້າໃຫ້ຫຍັງເນາະ. ມື້ນີ້ກໍມາລອບສອງພີ່ນ້ອງເນາະ ພີ່ນ້ອງເອີຍເນາະ. ທາງນ້ອງເພິ່ນກໍມາແຕ່ຂາຍຂຽດບໍ່ ຫຼືວ່າຈັ່ງໃດ ຫຼືວ່າອອກໄປເອົາຂຽດບໍ່ເນາະ? ສະບາຍດີເດີນ້ອງເດີ. ໂດຍ ມາແຕ່ຂາຍຂຽດບໍ່? ໂດຍ ມາແຕ່ໄປເອົາຂຽດ. ໂດຍ ຂໍອະນຸຍາດເດີ. ມັນຄ່ຳແລ້ວ ມັນບໍ່ໄດ້ຂາຍ ເອົາມາໄວ້ຂາຍມື້ອື່ນ. ໃສ່ມາເບິ່ງກ່ອນນ້ອງ. ພີ່ນ້ອງເອີຍເນາະ ໄດ້ຈັກຄຸມື້ນີ້ນະ? ໄດ້ສອງຄຸ ຊື້ຊ່ອຍແດ່. ໄດ້ ໂອ້ ພີ່ນ້ອງເອີຍເນາະ ອໍ ມີແຕ່ໂຕງາມໆເລີຍ ຂຽດຄຸ ຄຸໜຶ່ງເທົ່າໃດນີ້ນ້ອງ? 50 ພັນ. ໂອ້ ເຮັດແນວໃດໄປເອົານີ້ນະ? ໄປກ້ານຄືນນີ້. ໄປກ້ານກາງຄືນ. ໂດຍ. ເຈົ້າບໍ່ໄປ? ໂດຍ. ປ້າ ພີ່ນ້ອງເອີຍເນາະ ຂຽດບ້ານເຈົ້າຍັງຫຼາຍຢູ່ເນາະ? ໂດຍ ກະພໍໄດ້ຢູ່ ແຕ່ໄປຫາຂຸດນີ້ບໍ່ຄ່ອຍໄດ້ປານໃດ. ກາງຄືນນີ້ໄປກ້ານແຖວໃດນ້ອງ? ແຖວຫ້ວຍແຖວຫຍັງນີ້ບໍ່? ໂດຍ ໄປກ້ານແຖວຫ້ວຍ ບາງມື້ກະໄປເຊ. ໄປເຊ? ໂດຍ. ເອົ້າ ຢູ່ນີ້ມີເຊບໍ່? ມີ ເຊຈຳພອນ. ອໍ ເຊບ້ານດຽວກັນແຫຼະກັບຂ້ອຍເມືອງນະ ມັນໜ້າຊິເປັນເຊອັນ ລົງໄປເມືອງຈຳພອນພຸ້ນພີ່ນ້ອງ ເພາະວ່າມັນເປັນເຊຈຳພອນເນາະ. ໂດຍ. ໄປ ຄົນກໍຫຼາຍບໍ່ ໄປແຕ່ລະມື້ໄປ? ຫຼາຍ ມື້ຄືນນີ້ໄປສີ່ຄົນ. ເຈົ້າໄປກັບໃຜ? ໄປກັບປ້າ ແລ້ວກໍລຸງ. ໂດຍ. ໄດ້ຈັກພັນແລ້ວມື້ນີ້? ຍັງບໍ່ໄດ້ຂາຍເລີຍ. ເອົາ ເຈົ້າໄດ້ຈັກຄຸຊະ ເຈົ້າອອກໄປ? ໄດ້ຂຽດສອງຄຸ. ອໍ ໄດ້ຂຽດສອງຄຸ. ໂດຍ. ເພາະວ່າບໍ່ໄດ້ມີແຕ່ເຈົ້າຜູ້ດຽວແມ່ນບໍ່? ໂດຍ ບໍ່ໄດ້ມີ ຫຼາຍເດ້ພີ່ນ້ອງ ເຫັນບໍ່ ເຮົາຂີ່ລົດຜ່ານແຖວນັ້ນກໍອອກມາຈາກບ້ານນ້ອງນ້ອຍເພິ່ນນະ ເຂົາເຈົ້າຂາຍແຖວແຄມທາງນະ ຫຼາຍແຮງເລີຍພີ່ນ້ອງເອີຍເນາະ. ໂດຍ. ເຂົາເຈົ້າກໍໜ້າຊິໄປຫາກ້ານຄືກັນຫັ້ນແຫຼະ. ໂດຍ ເນາະ ຜູ້ໄປຂຸດກໍມີ ຜູ້ໄປກ້ານກໍມີ. ເຈົ້າໄປກ້ານເຈົ້າບໍ່ໄດ້ກົບເນາະ? ບໍ່ໄດ້. ຜູ້ໄປຂຸດກະໄດ້ກົບໄດ້ຂຽດ. ຄັນໄດ້ໄປຂຸດນີ້ໄດ້ກົບເນາະ. ໂດຍ. ໂອ້ ຫຼາຍແຮງເລີຍພີ່ນ້ອງ ຂຽດບ້ານລາວນີ້ຍັງແບບອຸດົມສົມບູນອີ່ຫຼີ ຢູ່ທາງບ້ານນ້ອງຂວັນພຸ້ນນີ້ເນາະ. ໂດຍ ຈື່ຂ້ອຍໄດ້ບໍ່? ຂ້ອຍມາມື້ນັ້ນ ມາກັບຫຼວງປູ່. ຈື່ຢູ່ ແຕ່ບໍ່ຈື່ຊື່. ບໍ່ຮູ້ຈັກຊື່. ແມ່ນບໍ່? ໂດຍ. ມັນຫຼາຍຄົນ. ໂດຍ. ທີມງານຂ້ອຍມີ 12 ຄົນ ຫຼື 13 ຄົນນີ້ແຫຼະ ປະມານນີ້. ໂດຍ ເຈົ້າຈື່ໃຜໄດ້? ໃຜມາຫາເຈົ້າດຸ? ບ່າວຍາວ ບ່າວນິວ ແລ້ວກະບ່າວຕູນ. ບ່າວຫຍັງອີກ? ລຸງ ລຸງຫຍັງ? ລຸງເຮີມ ແລ້ວກະ ລຸງເຮີມ ບ່າວລີ. ບ່າວລີ. ໂດຍ. ໃຜອີກບັດນີ້? ຜູ້ຍິງກະແມ່ບຸນ. ບໍ່ຈື່ກະຫັ້ນກະ ແລ້ວກະມີບ່າວວັນໄຊ. ບ່າວວັນໄຊ. ໂດຍ. ບອບบี้ຍັງບໍ່ໄດ້ເຂົ້າມາບໍ່? ຍັງ. ບ່າວໄລ. ເພິ່ນໜ້າຊິເຂົ້າມາຢູ່ ແຕ່ບໍ່ຈື່ຊື່ເພິ່ນ. ບໍ່ຈື່ບ່າວໄລ. ໂດຍ. ແລ້ວບ່າວຕຽງເຄີຍຖ່າຍເຈົ້າບໍ່? ເຄີຍ ເທື່ອໜຶ່ງ. ແລ້ວເບິ່ງນະ ມີໃຜອີກ? ຄືຊິເບິດແລ້ວຕິເນາະ ທີ່ວ່າເຄີຍເຂົ້າມາຖ່າຍເຈົ້າເນາະ. ແລ້ວກໍຂ້ອຍ ໂດຍ ຄັ້ງແລກກໍຄືຂ້ອຍພາຫຼວງປູ່ຈາກຝັ່ງໄທມາຖ່າຍເຈົ້າເນາະ. ໂດຍ. ແລ້ວກໍລອບສອງພີ່ນ້ອງ ລອບສອງກໍຄືນີ້ແຫຼະ ມາເຈີນ້ອງເພິ່ນກຳລັງອອກໄປເອົາຂຽດມາພີ່ນ້ອງເອີຍເນາະ. ໂດຍ. ລອງໄປຈອບເບິ່ງ ຄິດວ່າເບິດແຫຼະ. ປົກກະຕິເຈົ້າກະອັນຂາຍເບິດໄວບໍ່ເນາະ? ບາງມື້ກະເບິດໄວ ບາງມື້ກະບໍ່ໄດ້ຂາຍ ຢູ່ຈົນຄ່ຳ. ອໍ ອັນນີ້ກໍເລີຍອັນໄປເບິ່ງ ຈອບເບິ່ງ ຄິດວ່າອັນມັນຄ່ຳແລ້ວ ກໍເລີຍເອົາເຂົ້າມາໄວ້ກ່ອນຕິ. ໂດຍ. ພໍດີແຫຼະ ດຽວຊິອຸດໜູນຊ່ອຍມື້ນີ້ນະ. ໂດຍ. ພີ່ນ້ອງເອີຍເນາະ ຊ່ອຍໆນ້ອງເພິ່ນເນາະ ພໍໄດ້ຊື້ປາແດກແປ້ງນົວເນາະ. ໂດຍ. ເປັນໃດ ພໍ່ມາແລ້ວບໍ່? ພໍ່ກະມາພ້ອມກັນກັບແມ່ ແຕ່ວ່າເພິ່ນນະແວະບ້ານ. ບ້ານເພິ່ນບ້ານຫຍັງ? ບ້ານດົງຂະຍູງ. ອໍ ເມືອງສອງຄອນເດ້ເນາະ ບ້ານຂະນຸງເນາະ ແມ່ນບໍ່? ຂຶ້ນກັບເມືອງສອງຄອນບໍ່ ຫຼືເມືອງໄຊພູທອງ? ເມືອງໄຊພູທອງ ເນາະ. ໂດຍ. ເພາະວ່າເຢື້ອງໆໄປໃກ້ໆຊິຮອດພຸ້ນແລ້ວເດ້ພີ່ນ້ອງ ຊິຮອດເມືອງສອງຄອນແລ້ວເດ້ເນາະ. ໂດຍ. ອໍ ພໍ່ເຈົ້າເປັນຄົນບ້ານພຸ້ນບໍ່? ໂດຍ. ອໍ ຂ້ອຍຫາກໍຊິຮູ້ເດ້ນີ້. ເຂົາເຈົ້າໄປພໍ້ກັນແບບໃດນີ້ ພໍ່ກັບແມ່? ພໍ່ມາເຮັດທາງ. ເຮັດທາງອັນນີ້? ໂດຍ. ອໍ ແລ້ວພໍ້ກັນເລີຍ? ໂດຍ. ໂອ້ ເປັນກຳມະກອນແຕ່ກີ້ແຕ່ກ່ອນເນາະ. ໂດຍ. ແລ້ວກໍມາ ແມ່ເຈົ້າກໍອອກໄປເຮັດທາງຄືກັນບໍ່? ບໍ່ ບໍ່ໄດ້ອອກໄປເຮັດທາງ. ແບບວ່າມາຈີບ? ໂດຍ ແບບພໍດີປັບພໍ່ເຫັນ ກໍເລີຍຈີບ. ຈີບກັນດົນບໍ່? ແມ່ເລົ່າໃຫ້ຟັງຢູ່ບໍ່? ບໍ່ຮູ້ ໄດ້ຮູ້ແຄ່ນີ້ ແມ່ກໍບໍ່ໄດ້ເລົ່າໃຫ້ຟັງ. ຄົນເຮົາເນາະ ຊິເປັນຊາຍໜິ່ງຊາຍແນນກັນກໍບໍ່ຍາກເນາະ. ໂດຍ. ພີ່ນ້ອງເອີຍເນາະ ມາເຮັດທຸງເຮັດທາງກໍພໍ້ກັນເນາະ. ໂດຍ. ຂະໜາດວ່າຢູ່ຝັ່ງໄທກັບຝັ່ງລາວກໍຄົນລະປະເທດ ກໍຍັງເປັນເນື້ອຄູ່ກັນພີ່ນ້ອງ ຫຼາຍຄົນແລ້ວເດ້ເນາະ. ໂດຍ. ໝູ່ບ້ານເຈົ້າມີບໍ່ ຄົນໄທມາເປັນເຂີຍລາວແບບນີ້ນະ? ພໍໄດ້ຍິນຢູ່ບໍ່? ບໍ່ເຄີຍໄດ້ຍິນ. ທີ່ວ່າເຄີຍມີ? ບໍ່ ໜ້າຊິບໍ່ມີດອກ. ບ້ານຂ້ອຍນີ້ມີຫຼາຍ. ໂດຍ. ສະເພາະເຮືອນຂ້ອຍນີ້ກໍສອງຄົນແລ້ວ ເຂີຍໄທ. ໂດຍ. ພີ່ນ້ອງເອີຍເນາະ. ເພາະວ່າມັນບໍ່ໄດ້ມີອີ່ຫຍັງອັນນັ້ນພີ່ນ້ອງເນາະ ຝັ່ງໄທກໍແຄ່ຂ້າມໄປກັບຮອດແລ້ວເນາະ. ໂດຍ. ຂະໜາດວ່າຢູ່ເມືອງນອກເມືອງນາກໍຍັງເປັນເນື້ອຄູ່ກັນເນາະ. ໂດຍ. ອັນນີ້ໃກ້ໆປະເທດດຽວກັນເນາະ. ໂດຍ. ພໍ່ເຈົ້າອາຍຸເທົ່າໃດນ້ອງຂວັນ? ອາຍຸ 40 ປີ. ອໍ 40 ປີເນາະ. ໂດຍ. ເຈົ້ານີ້ເປັນລູກກົກບໍ່? ໂດຍ. ຄະແນນວ່າອັນນັ້ນກໍຕ້ອງເປັນເສົາຫຼັກເດ້ນີ້ເນາະ. ໂດຍ. ຕ້ອງຫາເງິນຫາຫຍັງພີ່ນ້ອງ ເພາະວ່ານ້ອງອີກເນາະ ນ້ອງກໍຍັງນ້ອຍເນາະ. ໂດຍ ຍັງນ້ອຍ. ຜູ້ໜຶ່ງກໍຮຽນ ຍັງຮຽນມ.ສອງແຫຼະ ອັນຜູ້ນ້ອງຫຼ້າຫັ້ນກະຮຽນກະແບບດື້ ເດັກນ້ອຍເຂົາດື້. ເຈົ້າຮຽນຈົບໃສເກາະ? ປ.3. ອ່ານອອກບໍ່? ອ່ານອອກຢູ່ເລັກນ້ອຍ ເລັກນ້ອຍອີ່ຫຼີຫັ້ນແຫຼະ. ພາສາໄທໄດ້ບໍ່? ບໍ່ໄດ້. ຖ້າລາວນີ້ໄດ້ຢູ່ໜ້ອຍໜຶ່ງ. ໂດຍ. ຊື່ຕົວເອງໄດ້ຢູ່ລະຫວາ? ໂດຍ ໄດ້. ລຸ້ນເຈົ້າຮຽນຄືຊິ ນາຍຄູຄືຊິບໍ່ຂີ້ຮ້າຍປານໃດຕິ? ບໍ່ ບໍ່ ໃຈດີຢູ່ຫວາ? ໂດຍ ໃຈດີ. ລຸ້ນຊຸມຂ້ອຍຮຽນນີ້ ໂອ້ ນາຍຄູຂີ້ຮ້າຍເດ້. ໂດຍ. ເພາະວ່າເພິ່ນຢາກໃຫ້ເປັນເດ້. ໂດຍ. ເພາະວ່າຄັນວ່າແບບໃຈດີເກີນໄປ ເພິ່ນກະແບບວ່າເຮົາບໍ່ເຊື່ອຟັງເພິ່ນເດ້. ໂດຍ. ຕອນຂ້ອຍຮຽນນີ້ ປ.1 ຂ້ອຍເປັນແລ້ວ ຂ້ອຍໜັງສືລາວນີ້ອ່ານແປໝົດເລີຍ. ນາຍຄູກໍມີຜູ້ໃຈດີຜູ້ໃຈຮ້າຍຫັ້ນແຫຼະ ຜູ້ໃຈຮ້າຍກໍຫ້ອງ ປ.4 ກັບຫ້ອງ ປ.5 ຄືກັນ ຢູ່ບ້ານກໍຄືກັນ ບາງຄົນເພິ່ນກໍສອນແບບວ່າໃຈເຢັນຫັ້ນນະ. ໂດຍ. ບາງຄົນກໍ ໂອ້ ຖ້າເຮົາບໍ່ໄດ້ນີ້ເພິ່ນກໍຮ້າຍໂລດແຫຼະ. ໂດຍ. ພີ່ນ້ອງ ອັນນີ້ນ້ອງເຈົ້າເພິ່ນເຂົ້າໂຮງຮຽນຢູ່ແລ້ວເນາະ? ໂດຍ ເຂົ້າໂຮງຮຽນ ຫ້ອງ ມ.1 ຜູ້ໜຶ່ງຜູ້ຍິງຫ້ອງ ມ.1. ຮອດ ມ.1 ແລ້ວ? ໂດຍ. ຈັກປີເຂົ້າຫ້ອງ ມ.1? 13 ປີ. 13 ເຈົ້ານີ້ປະມານ 15 16 17 ແລ້ວ. ຮອດ 17 ແລ້ວບໍ່? ໂດຍ. ຄືໂຕນ້ອຍແທ້ 17? ໂຕນ້ອຍຄືແມ່ ແຕ່ຍັງບໍ່ທັນໄດ້ເອົາຜົວ ແມ່ກໍໂຕນ້ອຍແບບນີ້ ເພິ່ນກໍເວົ້າສູ່ຟັງ. ອໍ ແມ່ແຕ່ກີ້ກໍຊ່ຳນີ້ເນາະ? ໂດຍ ແມ່ແຕ່ກີ້ນະ 17 ປີ ພີ່ນ້ອງເອີຍເນາະ. ກໍຄືແບບນ້ອງເພິ່ນອາດຊິແບບວ່າລ້ຽງນ້ອງຊ່ອຍແມ່ຫຼາຍເນາະ. ທຸກວຽກແຮງບໍ່ເຈົ້າ? ໂດຍ ທຸກວຽກແຮງ. ຕອນນ້ອງຜູ້ຫຼ້າຍັງນ້ອຍຍັງແດງໆຫັ້ນ ອອກມາເອົານ້ອງ ປີນັ້ນມັນແລ້ງ ແບບເຂົ້າກໍບໍ່ໄດ້ ເຂົ້າກໍໄດ້ເຂົ້າເຈັດສອບ ປີນັ້ນນະແມ່. ຕອນນ້ອງອອກມາຫັ້ນ ອອກມາຈາກໂຮງຮຽນຫັ້ນ ແບບແມ່ກໍໄປເຮັດອັນປູກໝາກໂມຂາຍຢູ່ທ່າປາງທອງ. ອໍ ຢູ່ບ້ານອ້າຍເຂີຍເພິ່ນ. ກໍຄືແບບແມ່ນີ້ໄປເຮັດວຽກໝ່ອງອື່ນເນາະ. ໂດຍ. ເຈົ້າກໍເລີຍຢູ່ເອົານ້ອງ. ໂດຍ. ຕອນນີ້ເສົາເຮືອນໄດ້ແຕ່ເສົາເນາະ. ໂດຍ ໄດ້ແຕ່ເສົາກັບໄມ້. ກັບໄມ້. ໂດຍ. ໄມ້ໂຄງນີ້ຄົບແລ້ວບໍ່ໄມ້ ຫຼືວ່າຍັງບໍ່ຄົບ ສະສົມແມ່ນ? ໂດຍ. ເກັບຫ້າເກັບສິບໄປວ່າຊັ້ນຊະ. ໂດຍ. ເນາະ. ອໍ ແຕ່ວ່າທີ່ນີ້ເປັນຂອງຊຸມເຈົ້າເອງຢູ່ແລ້ວເນາະ. ໂດຍ. ເຫັນຢູ່ພີ່ນ້ອງເນາະ ເສົານອນເຕັມຢູ່ເນາະ. ຊຸມລາວກໍຊື້ມ້ຽນເນາະ ກໍເງິນທີ່ວ່າໄປຫາແຫຼະເນາະ. ໂດຍ. ເງິນທີ່ວ່າພໍ່ແມ່ລາວໄປຫາແຫຼະພີ່ນ້ອງເອີຍ. ແລ້ວຊຸມລາວເຄີຍໄປໄທຢູ່ບໍ່ຊະ? ນີ້ ເຄີຍໄປເທື່ອໜຶ່ງ. ເຄີຍໄປເຮັດວຽກເທື່ອໜຶ່ງ. ໂດຍ. ຢູ່ໄດ້ຈັກປີ? ຢູ່ດົນບໍ່? ຢູ່ບໍ່ດົນ ເພິ່ນກໍມາ ແບບມີວຽກຈຳເປັນ ເພິ່ນກໍເລີຍມາ. ບໍ່ຮູ້ວ່າວຽກຈຳເປັນຫຍັງຂອງເພິ່ນ ແມ່ກໍບໍ່ໄດ້ເລົ່າສູ່ຟັງ ເພິ່ນກໍເລີຍມາ. ມາກໍພໍໄດ້ແຕ່ເສົາ. ກໍຄືອັນນີ້ນີ້ເຮືອນເພິ່ນໄດ໋ພີ່ນ້ອງເອີຍເນາະ. ຊຸມເຈົ້າຢູ່ນີ້ດົນແລ້ວບໍ່ນ້ອງ? ດົນແລ້ວ ຢູ່ຕັ້ງແຕ່ນ້ອງອາຍຸ 12 ປີ ລົງມາຢູ່ນີ້ນະ. ຕັ້ງແຕ່ເຈົ້າອາຍຸ 12. ໂດຍ. ຕອນນີ້ 12 13 14 15 16 17 ກະ ໂອ້ ຫຼາຍປີເຕີບແລ້ວ. ໂດຍ. ແຕ່ຕອນອາຍຸ 12 ກໍຍັງບໍ່ທັນໄດ້ລົງມາດອກ ອັນນີ້ນະ ຍັງຢູ່ນຳແມ່ໃຫຍ່. ຕອນນັ້ນກໍຄືຢູ່ກັນຈັກຄົນຢູ່ເຮືອນແມ່ໃຫຍ່? ຫຼາຍຄົນ ລູກແມ່ໃຫຍ່ກໍເຈັດຄົນ. ເຈັດຄົນ. ໂດຍ. ເພິ່ນກະ ແລະມາບວກກັບແມ່ເຈົ້າ. ໂດຍ. ພໍ່ເຈົ້າ. ໂດຍ. ແລ້ວກະຕອນນັ້ນມີໃຜແດ່ຊະ ອັນທີ່ວ່ານ້ອງເຈົ້ານະ ຕອນນັ້ນອອກເບິດແລ້ວບໍ່ ຫຼືວ່າຍັງ ຫຼືວ່າອອກແຕ່ເຈົ້າບໍ່? ມີເຈົ້າຄົນດຽວບໍ່ຕອນຢູ່ເຮືອນແມ່ໃຫຍ່? ນ້ອງມີຜູ້ໜຶ່ງ ນ້ອງອ້ອ. ໂອ້ ເຈັດ ແປດ ເກົ້າ 10 ແມ່ນບໍ່? ມາຢູ່ນີ້ 10 ປາຍປີແລ້ວ ລົງມາຢູ່ນີ້ ລົງມາຕັ້ງແຕ່ນ້ອງອາຍຸ 2 ປີບໍ ປະມານນີ້ແຫຼະ ອັນຈຳບໍ່ໄດ້ ແມ່ກໍເລົ່າ. ຕອນນັ້ນເຈົ້າຈັກປີ? 2 ປີ 3 ປີນີ້ແຫຼະ. ຄັນວ່າ 12 ປີກໍບໍ່ດົນປານໃດ. ໂດຍ. ຕອນນັ້ນເຈົ້າປະມານ 2 ບໍ່ ຫຼືວ່າຈັ່ງໃດ? ປະມານ 2 ປີປາຍນີ້ແຫຼະ ຊິເຂົ້າ 3 ປີ. 2 ຫາ 3. ໂດຍ. ແຕ່ວ່າຈື່ບໍ່ຄ່ອຍໄດ້ປານໃດ. ໂດຍ. ອໍ ພີ່ນ້ອງເອີຍເນາະ ແມ່ໄດ້ຊະອາຍຸເທົ່າໃດ? 35. ຂ້ອຍ 35 ຊິ 36. ໂດຍ. ເອົາ ກໍລຸ້ນດຽວກັນຂ້ອຍຕົວະ. ໂດຍ. ແມ່ນແທ້ບໍ່? ແມ່ນ. ອໍ ລູກຂ້ອຍອາຍຸປະມານ 15 ປີ 15 ກໍຊິສູສີກັບເຈົ້ານີ້ແຫຼະ. ໂດຍ. ກໍປະມານ ນ້ອງຂວັນລື່ນປະມານ 2 ປີເນາະ. ແຕ່ວ່າໝໍນັ້ນແບບວ່າຊິອອກແບບຫ້າວໆເດ້. ໂດຍ. ຢາກຈະເປັນທອມແດ່ໜ້ອຍເນາະ. ແຕ່ສູງເນາະ ຄົນແບບວ່າບໍ່ຄ່ອຍໄດ້ທຸກວຽກປານໃດພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ທາງທີມງານເນາະ ເອົາ ສະບາຍດີເດີ. ໂດຍ ທາງນ້ອງເພິ່ນໄປເອົາຂຽດມາວ່າຊັ້ນເນາະ. ຢ້ານມັນຕາຍເບິດລາວວ່າ ກໍເລີຍເອົາມາກ່ອນລາວວ່າ. ໂອ້ ດີເດ້ເຮີ້ຍນີ້. ໂດຍ ຂ້ອຍວ່າຂ້ອຍຊິອຸດໜູນຊ່ອຍວ່າ. ປີ້ງກິນຕຳ ຖົ່ວ. ແມ່ນ ເຈົ້າວ່າໄປຫາເອງນີ້. ໂດຍ ໄປກັນມື້ຄືນນີ້. ພວກຄົນໄປເອົາອີກເນາະ. ໂອ້ຍ ໄລ່ຄຸກເພື່ອຊິທັນ ພໍແຮງ. ອີຫຼ້າຄຳແພງຂອງອ້າຍ ອີຫຼ້າຄຳແພງຂອງອ້າຍ ຢາກໄປຫາຫຼາຍ ແຕ່ເມຍອ້າຍບໍ່ຢູ່. ມັນກ່ຽວຫຍັງກັບຂາຍຂຽດ ເນາະ? ໂອ້ຍ ບ່າວຍາວ. ລົດເດີ ລົດໄຖ ມາ. ເອີ ລົດໄຖລະມາແລ້ວ. ໄປແລ້ວພີ່ນ້ອງເອີຍເນາະ. ເອີ ວ່າຕົ້ນກະ ຄົນລໍພີ່ບ້າງ ຈະຫາທາງແລ່ນໄປ. ໂອ້. ຄັກໆໆໆ ອ້າຍ ເຫັນໃຈຄົນມີເມຍ. ໂອ້ຍ ມ່ວນເນາະ ສຽງບ່າວຍາວເນາະ. ໂດຍ ຄາຍຄຽດໄດ້ພີ່ນ້ອງເອີຍເນາະ. ຊຸດນຳບ່າວຍາວເທົ່ານັ້ນພີ່ນ້ອງເອີຍເນາະ. ສະບາຍດີເດີອີກຮອບ ໂດຍ ໂດຍ. ຊິອອກໄປໃສບັດນີ້ນະ ຊຳເຈົ້ານະ? ຊິອອກເມືອ ເມືອບໍ່? ເອົ້າ ໂຕນີ້ມັນນ້ອຍເຮີ້ຍ ໄດ້ເວລາແລ້ວເດ້. ແກງໂຕນີ້ນະ ພໍດີເລີຍ ເພາະວ່າມັນ ເນາະ. ຮະ? ອໍ ແກງທັບ ແມ່ນໆ ແມ່ນ ສັບ ສັບ ແມ່ນ ສັບຫົວມັນ ສັບຕີນຂາມັນ ແມ່ນ. ພິລຶກເດ້ບ່າວຍາວເນາະ. ໂອ້ ລູກເຂົາຈົນ ແຍະເດ້ເນາະ. ເປັນມັນ ເຮົາບໍ່ຢາກໃກ້. ເອົາແລ້ວບໍ່ອາຈານ? ເອົາແລ້ວ ເອົາແລ້ວ. ຄິດວ່າມັນຫາຍບໍ່? ບໍ່ ຢ້ານວ່າເອົາແລ້ວຄ່ອຍຊິເອົາໃຫ້. ເອົາແລ້ວ ເອົາແລ້ວ. ຊື້ໄດ້ບໍ່ ສອງຂວດ ໃສ່ສອງ ຍັງ. ອາຈານຊິເອົາເມືອບັດນີ້. ໂດຍ. ຊື້ຊ່ອຍນ້ອງເພິ່ນວ່າ ນ້ອງເພິ່ນວ່າຊື້ຊ່ອຍໃຫ້ອ້າຍວ່າຊັ້ນເນາະ. ໄລ່ກົບພຸ້ນນະ. ຮະ? ໂທບອກລະບ່າວແດ່ເດີ. ໂດຍ. ວ່າຊື້ມາ ຊື້ຜັກມາອອມກິນ. ໂດຍ. ອອມຢູ່ນີ້ເລີຍເນາະ. ອອມຢູ່ນີ້ ຄັກເລີຍ ແຊບເນາະ. ຢ່າດຣາມາເດີພີ່ນ້ອງ ຢູ່ບ້ານນອກບ້ານນາເຮົາ ອາຫານການກິນເດ້. ມື້ນີ້ມັນຊິຄ່ຳແລ້ວ. ຜູ້ໃດບໍ່ກິນກໍຂໍໂທດຂໍອະໄພ. ແມ່ນໆ ກໍມື້ໃໝ່ຫັ້ນແຫຼະ ກໍວ່າມື້ໃໝ່ ກໍມື້ໃໝ່ ບາດລາວໄດ້ກົບ ບ່າວຍາວກໍເວົ້າຢູ່ ບາດລາວໄດ້ກົບວ່າ. ໃຜນະ? ບອກແດ່ເດີວ່າອັນນະ ບ່າວຕ້າ. ເອີ ຈັ່ງໃດກໍໄປນຳເນາະ. ໂອ້ ມັນຄຸ້ມມາບາດ ເຈົ້າ ໄປກໍໄດ້. ເຈົ້າ ສະບາຍດີເດີເຈົ້າເດີ. ສະບາຍດີ. ໂດຍ ໂດຍ. ໄປຄາຍຄຽດບໍ່? ໂດຍ. ແມ່ນໆ ຊື້ຊ່ອຍແດ່. ໂດຍ ໂດຍ. ນີ້ນະ ມາແລງ ມາເດີ ມາແລງເດີ ອຸດໜູນເດີ ມາອຸດໜູນເດີ ມາແລງເດີ. ເອົາ ຝາກພໍ່ແມ່ພີ່ນ້ອງແດ່ເດີ ພີ່ນ້ອງເດີເນາະ. ຝາກພີ່ນ້ອງ ຝາກ ເອົາ ມາ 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 ບ່າວຍາວ ເພື່ອວ່າ FC ເພິ່ນເບິ່ງນີ້ FC ຢູ່ສະຫວັນເຮົານີ້. ນ້ອຍແຕ່ໂຕໄດ້ເປັນຫົວໜ້າໄດ້ຍົກເພິ່ນໄດ້. ໂອ້ຍ ຢ່າເວົ້າຊັ້ນກວ່າ. ຫົວໜ້າກໍຢູ່ໃນນີ້ລະ. ຢ່າເວົ້າຊັ້ນ ແປັບໜຶ່ງເດີນ້ອງຂວັນເດີ. ເອົາ ເຂົ້າເປັນທາງການແດ່ຈັກໜ້ອຍ. ໂດຍ ເນາະ. ເອົາ ຈັ່ງຊີ້ພີ່ນ້ອງ. ໂດຍ. ມື້ນີ້ 18 19 20 ຄືມີງານສະເຫຼີມສະຫຼອງ. ໂດຍ. ງານບຸນຢູ່ເຊໂນນີ້ ບຸນສະຫຼອງ. ເວົ້າເປັນຍືດຍາວແທ້ນີ້. ມື້ກອງຕັ້ມ ມື້ກໍ່ຕັ້ງບໍ່? ມື້ກໍ່ຕັ້ງກອງທັບ. ເອີ ປະຈຳປີ. ເອີ ເອີ ແມ່ນ ຄົບຮອບບຸນປະຈຳປີຕັ້ງກອງທັບ. ມັນມີງານທຸກປີ. ແລ້ວເຮົານະເຮັດໝ່ອງຝາກລົດ. ໂດຍ. ເພື່ອຫາລາຍໄດ້ເສີມ ເພາະວ່າເງິນເດືອນຈາກ YouTube ນະມັນບໍ່ທັນ. ໝູນບໍ່ທັນເນາະ. ບໍ່ທັນແລ້ວ ກໍເລີຍຊ່ອຍກັນ ມີນ້ອງນິວ ມີບ່າວປ້ອງ ບ່າວໄລ ບ່າວຍາວ ພີ່ນ້ອງເອີຍ. ໂດຍ. ຢູ່ໄປຮອດມື້ໃດແຫຼະ ຍັງບໍ່ໄດ້ງານບໍ່ທັນຕັ້ງກໍຜິດກັນແຫຼະ ພີ່ນ້ອງເອີຍ. ບາງມື້ກໍໄດ້. ຕອນນີ້ຈະວ່າລາວຖ້າເຈົ້າ ເຈົ້າ ຖ້າໃສລາວກໍມາຄືກັນ. ລາວມາຄືກັນບໍ່? ນັ້ນແຫຼະ ກໍຈັ່ງວ່າຊິ ມື້ແລງເນາະ ປະມານ 4 ໂມງເນາະ 5 ໂມງເນາະ. ແມ່ມຶງໄປເອົາແມ່ຄັນນັ້ນ ຕອນນັ້ນນີ້ເນາະ. ລົດສຳຄັນນີ້ກະ ຄືນນີ້ລົດລັກອອກບໍ່ຮູ້ເມືອ ບໍ່ໄດ້ເງິນຊ້ຳ ບໍ່ໄດ້ເງິນຊ້ຳ. ເອົາດີໆເດ້ເຈົ້າເອີຍ ເນາະ. ສົມມຸດວ່າລົດລາງເພິ່ນບໍ່ຢູ່ນີ້ ໂຢ ເຈົ້າ ຈັ່ງວ່າ ໄລ່ຢູ່ລົດໃຫຍ່ຄຳລົດຈັກ. ລົດຈັກຕ້ອງເບິ່ງດີໆ ຕ້ອງລະວັງລົດຈັກ ລະວັງລົດຈັກພີ້ແຫຼະ ລົດໃຫຍ່ກະ ເພາະວ່າມັນກໍບໍ່ປານໃດ ເພິ່ນເຂົາເຈົ້າຊິເອົາລົດໃຫຍ່ໄປໄດ້ກໍເນາະ. ແມ່ນ. ເອົາ ຝາກເດີພີ່ນ້ອງເດີ FC ທີ່ເບິ່ງຢູ່ເນາະ ຢາກມາທ່ຽວບຸນທ່ຽວງານຢູ່ເຊໂນ. ໂດຍ. ຜ່ານໄປຜ່ານມາເນາະ ຝາກລົດຝາກລາງ ຍິນດີຕ້ອນຮັບເດີພີ່ນ້ອງເດີ. ໂດຍ. ເນາະ ຊິເບິ່ງໃຫ້ດີທີ່ສຸດແຫຼະ. ໂດຍ. ວ່າຊັ້ນຊະ ເລື່ອງປອດໄພນັ້ນ ໄວ້ໃຈບໍ່ຍາວໄດ້. ໂອເຄ. ເອົ້າ ກໍຖືກເນາະ. ແມ່ນໆໆ ເຮົາກໍເບິ່ງແຍງຢູ່ເຕັມທີ່ແຫຼະ. ມົດບໍ່ໃຫ້ໄຕ່ ໄລບໍ່ໃຫ້ຕອມ. ພີ່ນ້ອງເອີຍ ມາໂລດເນາະ. ໄດ້ເນາະ. ເຊີນຊວນເນາະ. ນ້ຳມັນເບິດກໍມີປ້ຳນ້ຳມັນພີ່ນ້ອງ. ຢູ່ໃກ້ໆເນາະ ຝັ່ງ ຕົງຂ້າມ ຝັ່ງຕົງຂ້າມເດີພີ່ນ້ອງເດີ. ຕົງຂ້າມກັບຮ້ານ ໝ່ອງຊຸມບ່າວຍາວນີ້ຄືຊິໃກ້ໆກັບໝ່ອງປ້ຳນ້ຳມັນເນາະ. ແມ່ນ. ນ້ຳມັນເບິດກໍຍູ້ໄປໃສ່ເລີຍພີ່ນ້ອງເອີຍ ບໍ່ຍາກເນາະ. ມາເດີພີ່ນ້ອງເດີ. ໂດຍ. ໄປບໍ່ຖືກ ມາບໍ່ຖືກ ກິ້ງກັງຫາເບີໂທ. 020 ເບີອີກບາດນີ້ ເອົາ ເທື່ອເພິ່ນຢາກອຸດໜູນເດ້ FC ເນາະ ຢູ່ທາງລາວເຮົານີ້ກໍໄດ້. ແມ່ນໆ ເພື່ອເພິ່ນມາທ່ຽວການທ່ຽວງານເດີ. ໂອ້ຍ ເບິ່ງໄປຝາກລົດນຳກ່ອນນະ. ເພິ່ນຈື່ເບີບໍ່? ແລ້ວ ຕິດຕໍ່ມາ ເຈົ້າຢູ່ໃສ ໝ່ອງຝາກລົດເຈົ້ານັ້ນ ເພື່ອເພິ່ນໂທມາຖາມ. 020 114 ໄຫນ ໄປຈັກໂມງ 7981. ໄປບໍ່ຫາມາບໍ່ຖືກ ຕິດຕໍ່ເບີນີ້ໄດ້ພີ່ນ້ອງ. ໂດຍ. ວ່າຝາກຢູ່ໃສໝ່ອງໃດເນາະ. ຍິນດີເດີພີ່ນ້ອງເດີ ເຊີນຊວນເນາະ. ໂດຍ. ຄັນໜຶ່ງຈັກເງິນລະ? ຮະ? ຄັນໜຶ່ງເທົ່າໃດລະ? ຄັນໜຶ່ງຈັກພັນບໍ່? ເອີ. ກະບໍ່ແພງດອກ. 40-50 ນີ້ແຫຼະ. ປະມານນີ້ແຫຼະ ລົດໃຫຍ່ກໍໄດ້ 40-50. ໂດຍ. ໂອ້ ລົດຈັກກໍປະມານຈັກ ຕອນແລງໄດ້ຢູ່ 30 ພັນ. ຟັງເບິ່ງ ມື້ອື່ນນີ້ກະເບິ່ງໝູ່ຄູ່ນີ້ແຫຼະ ເບິ່ງໝູ່ຫັ້ນແຫຼະ ວ່າຊັ້ນຊະ. ມື້ນີ້ວັນທີ 18 19 20 ງານແທ້ຈົບຢູ່ 20 ເນາະ. ແມ່ນ. ພີ່ນ້ອງເອີຍ ທີມງານເຮົານີ້ກໍຫຼາຍຄັນເຕີບຢູ່ ພີ່ນ້ອງເນາະ. ເຈົ້າ. ແລ້ວກໍທີມງານບ່າວຕ້າ ທັງສາມຄັນ ສີ່ຄັນພຸ້ນເດ້ເນາະ. ໂດຍ. ອຸດໜູນກັນເນາະ. ແມ່ນ. ນັ່ງກະບະໄປກໍໄດ້ດອກ. ພໍໄດ້ຕື່ມນ້ຳມັນເດ້. ຊິບໍ່ເອົາລົດໄປບໍ່? ອຸດໜູນກັນ ນັ່ງກະບະ. ໂອ້ຍເນາະ ຊິໄດ້ແຕ່ຄັນດຽວເທົ່ານັ້ນແລ້ວ ສັນບາດ. ໂອເຄເນາະ ຕາມນັ້ນເນາະ. ໂດຍ ໂດຍ. ຝາກເດີພີ່ນ້ອງເດີເນາະ. ຂໍໂຕລົມກັບນ້ອງເພິ່ນຕໍ່ເດີ. ເຈົ້າ ເຈົ້າ ເຈົ້າ. ໂອເຄເນາະ ສະບາຍດີ. ໂດຍ ໂດຍ ໂດຍ. ເນາະ. ດຽວໃຫ້ບ່າວຍາວກັບບ່າວຕູນເພິ່ນ ກັບ ເມືອລະ ກຳລັງຊິອອກ ຄ່ອຍໄປກັບບ່າວໄລເພິ່ນກ່ອນ ພີ່ນ້ອງເອີຍເນາະ. ໂດຍ ເອົາມາບາດ ພີ່ນ້ອງເອີຍເນາະ. ໄປເລີຍ. ໂດຍ ໂດຍ ໄວ້ພໍ້ກັນບ່າວຍາວເນາະ. ພຸ້ນແຫຼະ ພີ່ນ້ອງເອີຍເນາະ. ເຮົາກະຈັກໜ້ອຍນີ້ແຫຼະ ດຽວກໍຕາມຫຼັງໄປ ພີ່ນ້ອງເອີຍເນາະ. ບ່າວໄລ ອັນຊິອັນນັ້ນບໍ່? ຮະ? ບໍ່ເປັນຫຍັງ. ບ່າວໄລ ເອົາໝີ່ຂ້ອຍໃຫ້ນ້ອງເພິ່ນກ່ອນ. ລືມລະເນາະ ບໍ່ໄດ້ມີຖົງໃສ່ເລີຍ. ອັນນ້ອງຂວັນເອົາ ນີ້ຖົງນີ້ກໍໄດ້ນ້ອງຂວັນ. ໂດຍ. ຖົງຂອງລາວເອງເນາະ. ແມ່ນໆ ຖົງລາວເອງເລີຍ. ເອົາໝີ່ໃຫ້ລາວ ໃຫ້ນ້ອງລາວໄວ້ຕົ້ມກ່ອນ ພີ່ນ້ອງ. ໂອເຄ ໂອ້ ລົ້ນເດ້ຮະ. ໄປ ເຂົ້າ ເອົາຄຸເຂົ້າໄປໃນພຸ້ນກໍໄດ້ນ້ອງ ໄປ. ໂດຍ. ພີ່ນ້ອງເອີຍ. ລົດເຮົາເຄີຍໄດ້ ທອດກັບເບົາສາລີ ມັນເດັກລົງແຮງຈີກ. ໂອ້ ແຕກໄດ໋ ຈີກຍ້ອນໄດ໋ຫະ. ໂອ້ ຕີນມັນແປນະ. ໄປເດີ ເອົາໄລ. ເອົາ ພີ່ນ້ອງເອີຍເນາະ ເນາະ ນີ້ເດີ ໝາກໂມເດີ. ໂດຍ. ນ້ອງ ພາກິນເລີຍເນາະ. ໂດຍ. ສະບາຍດີເດີຫຼ້າເດີ. ໂດຍ ເນາະ ພໍດີແຫຼະພີ່ນ້ອງເອີຍເນາະ ອຸດໜູນສາວນ້ອງເພິ່ນ ຍັງເຫຼືອຢູ່ສອງຄຸນີ້ເນາະ ເມືອໃຫ້ແມ່ພອຍໄຊເພິ່ນປີ້ງກິນກ່ອນພີ່ນ້ອງເອີຍເນາະ. ເບິ່ງເດີ ເງິນພໍອັນຈ່າຍຄ່າຂຽດລາວຢູ່ບໍ່ພີ່ນ້ອງເອີຍ. ນີ້ ເອົາ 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 ອາ ຂວັນເອົາ. ຂອບໃຈເດີ. ພີ່ນ້ອງເອີຍເນາະ ມີຢູ່ ມີຢູ່ ມີໃບສຸດທ້າຍນີ້ແຫຼະພີ່ນ້ອງ ໃບແສນກີບເນາະ. ອັນນ່າ ມີຜ້າແຍງບໍ່? ຜ້າແຍງບໍ່ມີ ມີແຕ່ກະສອບ. ແບບຊິຢືມໜຶ່ງກ່ອນດີເດ້ພີ່ນ້ອງເອີຍເນາະ. ໃສ່ກະສອບກໍໄດ້. ເມືອຢ້ານມັນຊິບໍ່ຕາຍບໍ່? ບໍ່ຕາຍ ໃສ່ໃບໄມ້ເອົາ. ໂອເຄຊະ. ອ້າວ ພີ່ນ້ອງເອີຍ ລ່ຳລາແລ້ວເນາະ ຄລິບນີ້ກະຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ. ທາງຄອບຄົວນ້ອງຂວັນເພິ່ນກະໜ້າສົງສານຢູ່ເດ້ພີ່ນ້ອງເນາະ. ເສົານີ້ຊື້ແຕ່ດົນແລ້ວບໍ່ນ້ອງ? 2 ປີປາຍແລ້ວ. 2 ປີກວ່າແລ້ວເນາະ. ໂດຍ. ໂອ້ຍ ຍັງບໍ່ໄດ້ຕັ້ງເລີຍພີ່ນ້ອງເອີຍເນາະ. ໃຄແນ່ແຕ່ເປັນທີ່ລາວເອງພີ່ນ້ອງເອີຍເນາະ ມີທີ່ມີທາງຢູ່ເນາະ. ຄັນວ່າປຸກກໍຊິປຸກແຖວນັ້ນພຸ້ນແຫຼະເນາະ ຫຼືວ່າແຖວນີ້ບໍ່? ແຖວນີ້ເນາະ. ໂດຍ. ເອົາ ໂອເຄ ດຽວໄປພໍ້ກັນຊະນ້ອງ. ເອົາ ສະບາຍດີເດີນ້ອງຫຼ້າເດີ. ໂດຍ ສະບາຍດີ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດທຸກຜູ້ທຸກຄົນເດີ.